ຄລິບນີ້ຈະມາສອນວິທີກວດເບິ່ງເບີໂທຂອງເຮົາ ສຳລັບເບີຢູນິເທວເນາະ ເບີຫຼັກ 9 ແລະ ຈະມີວິທີກວດເບິ່ງຍອດເງິນ. ກ່ອນອື່ນໝົດ ເຮົາເຂົ້າໄປທີ່ການໂທ. ວິທີນີ້ສຳລັບເບີຫຼັກ 9 ເທົ່ານັ້ນເນາະ. ເຂົ້າໄປທີ່ການໂທ. ຫຼັງຈາກນັ້ນ ກົດດອກຈັນ ກົດໄປທີ່ດອກຈັນ 110 ສີ່ຫຼ່ຽມໂທອອກ. ນີ້ຈະເປັນວິທີກວດເບິ່ງເບີໂທຂອງເຮົາເນາະ. ຫຼັງຈາກນັ້ນມາກວດເບິ່ງຍອດເງິນ. ຫຼັງຈາກນັ້ນມາກວດເບິ່ງຍອດເງິນເນາະ. ດອກຈັນ 122 ສີ່ຫຼ່ຽມໂທອອກ. ນີ້ຈະເປັນວິທີກວດເບິ່ງຍອດເງິນເນາະ. ມັນຈະມີສອງວິທີ. ວິທີທີສອງນີ້ 123 ສີ່ຫຼ່ຽມໂທອອກເນາະ. ກໍເປັນການສຳເລັດໃນການກວດເບິ່ງຍອດເງິນ ແລະ ກວດເບິ່ງເບີໂທເນາະ.